ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວລາວຄືເກົ່າເນາະພີ່ນ້ອງ. ຕອນນີ້ພີ່ນ້ອງ ນ້ອງຕ່າຍຢູ່ທີ່ສວນຫຍັງເກາະ ສວນຈະຕຸຈັກເນາະ ສວນຈະຕຸຈັກບໍ. ຖ້າເວົ້າຜິດເວົ້າຖືກກະຂໍໂທດຂໍອະໄພເດີພີ່ນ້ອງ. ນີ້ເນາະ ປາດ ພີ່ນ້ອງ ມີກະຮອກກະແຕລະບ້ານເພິ່ນ ກົກອີ່ຫຍັງ ປາດໂທ້. ຕອນນີ້ນ້ອງຕ່າຍກະມາກັບອ້າຍເນາະ ມາກັບອ້າຍນ້ອຍນັ້ນເອງພີ່ນ້ອງ ເພິ່ນພາມາເນາະ. ນີ້ ໂອ້ ບັນຍາກາດ ຄຶດຮອດ ບັນຍາກາດກະຄື ບໍ່ຄືປ່າດົງບ້ານເຮົາວະ ແຕ່ວ່າຢູ່ນີ້ກະ ອັນນີ້ເນາະ ເພາະວ່າມັນມີຕົ້ນໄມ້ເດ້ພີ່ນ້ອງ ແຕ່ຖ້າອອກໄປນະ ມີແຕ່ຕຶກ ແຕ່ອັນນັ້ນນ້ອງຕ່າຍໂດດຄິດຮອດບ້ານເນາະ. ມານີ້ກະແຮງຄິດຮອດບ້ານ ເພາະວ່າເຫັນຕົ້ນໄມ້ເດ້ ອັນນີ້ຕົ້ນຄູນກະມີນີ້. ໂອ້ ດຽວນ້ອງຕ່າຍຊິພາໄປເບິ່ງກະຮອກເນາະພີ່ນ້ອງ. ອັນນີ້ເຂົາເຈົ້າເອີ້ນແມ່ນ້ຳຫຍັງເນາະ? ນ້ຳອີ່ຫຍັງ? ນ້ຳນອງບໍ? ໂອ້ ພີ່ນ້ອງ ຖືວ່າເປັນບ່ອນພັກຜ່ອນເນາະ. ຊາວຕ່າງຊາດກະມາທ່ຽວຫຼາຍເດ້ນີ້. ປາດໂທ້ ຕຶກເບີວັງອະລັງການເນາະ. ໂອ້ ພີ່ນ້ອງ ສຳລັບເໝາະສົມສຳລັບແບບຄູ່ບ່າວສາວເນາະພີ່ນ້ອງ ຫຼືວ່າຜູ້ທີ່ຢາກມາພັກຜ່ອນ. ເຫັນບໍ່ຫັ້ນ ເຂົາເຈົ້າກະນຸງກະນິງກັນ. ໂອ້ ຊິຫຼາຍບໍ່ມີຄູ່ ປູສາດກະນຸງກະນິງກັນແຖວນີ້. ຕົ້ນຈຳປາກະມີເດີ. ເບິ່ງຊິນັ່ງກ່ອນ. ໂອ້ ພີ່ນ້ອງເອີຍ ເອີຍເນາະ ເຫັນບໍ່ ເຂົາເຈົ້າຫວານກັນ. ນີ້ແຫຼະເນາະ ກໍຊິເຮັດໃຫ້ນ້ອງຕ່າຍເນາະ ຫຼົງໄຫຼໃນປະເທດໄທ ເພາະວ່າມີບ່ອນຫຼິ້ນບ່ອນທ່ຽວຫຼາຍ ແລ້ວກະເປັນປະເທດໜຶ່ງທີ່ວ່າມີຄວາມຈະເລີນເນາະພີ່ນ້ອງ ສະດວກສະບາຍໃນການໃຊ້ຊີວິດເນາະ. ແບບເຮົາຢາກໄປໃສ ເຮົາກະສາມາດຮຽກລົດຮຽກອັນນີ້ໄດ້ ຄືນ້ອງຕ່າຍຢູ່ບ້ານ ຢາກໄປໃສກະຢືມລົດໝູ່ກະບໍ່ໄດ້ເນາະ ເພາະວ່າຢູ່ເຂດຊົນນະບົດເດ້ພີ່ນ້ອງ. ນີ້ ມາຫາຜູ້ບ່າວແຖວສວນຈະຕຸຈັກນີ້ຊິໄດ້ບໍ່? ມີຢູ່ບໍ່? ເທີ ດຽວຊິພາໄປເບິ່ງເນາະ ຮອບໆ ເລີຍພີ່ນ້ອງ. ນ້ອງຕ່າຍມາກັບບ່າວນ້ອຍປາກເຊນັ້ນເອງເນາະ. ນີ້ ໂອ້ ຍ່າງຫາກະຮອກ. ແມ່ນ ນີ້ລະພີ່ນ້ອງ. ສະບາຍດີ. ປາດໂທ້ ກະຮອກມັນຊິອອກຍາມແລງ. ຮະ? ຍາມເຊົ້າມັນນອນເດ້. ໂອ້ ມັນມີອີ່ຫຍັງແດ່ຢູ່ສວນນີ້ອ້າຍ? ໂອ້ ມີຫຼາຍຢ່າງ. ບໍ່? ສວນນີ້ມີຫຼາຍຢ່າງ ແຕ່ສຳຄັນເນາະ ຄືນ້ອງຕ່າຍມາໃໝ່ໆນີ້ກະໃຫ້ເບິ່ງກົດລະບຽບເພິ່ນກ່ອນ. ກົດລະບຽບ? ກົດລະບຽບເນາະ ຈະໄປຫັກຕົ້ນໄມ້ນີ້ບໍ່ໄດ້ເດ້ນ້ອງຕ່າຍ. ບໍ່ໄດ້ບໍ່? ບໍ່ ຫັກຕົ້ນໄມ້ບໍ່ໄດ້. ໂອ້ ປິດໃບໄມ້ກະບໍ່ໄດ້. ບໍ່ໄດ້. ປິດໃບໄມ້ກະບໍ່ໄດ້ບໍ່? ບໍ່ໄດ້ ບໍ່ໄດ້ຈັກຢ່າງເລີຍ. ເປັນຫຍັງຄືວ່າສູບບຸຫຼີ່ບໍ່ໄດ້? ຈຸດນີ້ເນາະ ເປັນສະຖານທີ່ທີ່ປອດສານພິດ. ເຂົາເອົາໄວ້ໃຫ້ຄົນມາອອກກຳລັງກາຍ ມາສູດອາກາດ. ປາດ ມາສູດອາກາດ ມາອອກກຳລັງກາຍ. ແຕ່ວ່າ ອໍ ຫ້າມມີສິ່ງແປະເປື້ອນຢ່າງພວກແອລກໍຮໍ ພວກສູບບຸຫຼີ່ບໍ່ໄດ້ເດັດຂາດ. ສິ່ງມຶນເມົາ ສິ່ງອັນນີ້ເນາະ. ແມ່ນ. ເນາະພີ່ນ້ອງ ກະຄືສິ່ງທີ່ອ້າຍເພິ່ນເວົ້າມານີ້ກະ ນ້ອງຕ່າຍກະກຳລັງຮູ້ເນາະ. ເພາະວ່າບໍ່ເຄີຍເຫັນ ບໍ່ເຄີຍຮູ້ວ່າເພິ່ນຊິຫ້າມ ເພາະວ່າແຖວບ້ານ ຖ້າໃຜຢາກສູບຢູ່ບ່ອນໃດກະໄດ້ເດ້ ແຖວທົ່ງໄຮ່ທົ່ງນາບ້ານ. ເຈົ້າ ເຈົ້າ. ກະຄືບ່ອນນີ້ເໝາະສົມກັບຄົນມີຄູ່ດີ ເຫັນບໍ່? ແນມເຫັນບໍ່ຫັ້ນ ເຂົາເຈົ້າກະນຸງກະນິງກັນ. ແມ່ນ. ເຖິງອັນນີ້ ເປັນຈັ່ງໃດຄືວ່າບໍ່ເອົາຜູ້ສາວມາ? ບໍ່ມີ. ໂອ້ ບໍ່ມີມານຳເຂົາ. ບໍ່ມີຜູ້ສາວເນາະ. ແມ່ນ. ຍັງເຮົາຢາກປູສາດນີ້ ປູບ່ອນໃດກະໄດ້ບໍ່ອ້າຍ? ບ່ອນໃດກະໄດ້. ມີຮອດຂົວເດ້ພີ່ນ້ອງ. ແມ່ນ ເນາະ. ເອີ້ນວ່າສະພານ. ສະພານເນາະ. ແມ່ນ ສະພານ. ຄື ຄືແບບວ່າສັດທີ່ມີຊີວິດໃນນີ້ບໍ່ສາມາດແຕະຕ້ອງໄດ້ເລີຍບໍ່? ສັດທີ່ມີຊີວິດຢູ່ໃນນີ້ ເປັນນົກເປັນອີ່ຫຍັງນີ້ ບໍ່ສາມາດແຕະຕ້ອງໄດ້ເລີຍ ຄືມີໂທດຈຳຄຸກເລີຍນະ ໂທດໜັກເລີຍນະ. ບໍ່ ຕັດຕົ້ນໄມ້ ຂ້າສັດຕັດຊີວິດຢູ່ໃນສວນສາທາລະນະແຫ່ງນີ້. ຄືເລື່ອງສັດນີ້ ອ້າຍຊິບອກຈັ່ງຊີ້ເດີ ເລື່ອງສັດນີ້ເປັນສິ່ງສຳຄັນກັບຕົ້ນໄມ້. ບໍ່ ຄືປະເທດໄທນີ້ພະຍາຍາມອະນຸລັກສັດ ແລ້ວກະຕົ້ນໄມ້ນີ້ໃຫ້ຢູ່ກັບຄົນ. ເຂົາຈະບໍ່ທຳລາຍບໍ່ຕັດເນາະ. ບ້ານເຮົານີ້ຕັດເຮັດຟືນເຮັດຫຍັງ ແມ່ນ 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 ໄປເຜົາຖ່ານເຜົາໄຟເບິດເນາະ. ແຖວປ່າແຖວດົງເຜົາຖ່ານເດ້. ເມືອງໄທນີ້ເຂົາອະນຸລັກໃຫ້ຕົ້ນໄມ້ຢູ່ກັບຄົນ ໃຫ້ສັດຢູ່ກັບຄົນ ເພື່ອຫຍັງ? ເພື່ອໃຫ້ປະເທດບ້ານເຂົາຢູ່ອຸດົມສົມບູນ. ຖ້າຫາກວ່າບໍ່ມີຕົ້ນໄມ້ ບໍ່ມີສັດສາວາສິ່ງເຫຼົ່ານີ້ ຖ້າຫາກວ່າມີຕົ້ນໄມ້ບໍ່ມີສັດ ມັນກະບໍ່ ເໝືອນກັບບໍ່ອຸດົມສົມບູນຫັ້ນນະ ແມ່ນບໍ່? ໂດຍ ສັດກໍຕ້ອງຢູ່ກັບຕົ້ນໄມ້ ຕົ້ນໄມ້ກໍຕ້ອງຢູ່ກັບສັດ. ແລ້ວບັດນີ້ຕົ້ນໄມ້ກັບສັດມາຢູ່ໃນກາງເມືອງກຸງເທບ ແລ້ວປະເທດໄທເຖິງອຸດົມສົມບູນ ບໍ່ມີວັນສູນພັນ. ບ້ານເຮົາກະລອກມີບໍ່? ບໍ່ມີຫຼາຍຊຸມື້ນີ້ ບໍ່ມີ. ຖ້າອັນນັ້ນ ຖ້າມີກໍຢູ່ພຸ້ນ ຢູ່ພູ ແບບຄົນທີ່ບໍ່ສາມາດໄປເອົາໄດ້. ແມ່ນ ຖ້າວ່າແຖວບ້ານແຖວເມືອງກໍຄືບໍ່ມີ. ນັ້ນແຫຼະ ຄືຈັບໄປປີກໄປຂາຍ ບ້ານເຮົາມັນສູນພັນເບິດແລ້ວ. ແມ່ນ ແຕ່ວ່າເມືອງໄທອະນຸລັກ. ນີ້ແຫຼະ ຄືວ່າເມືອງໄທເປັນຫຍັງເຂົາຄືອຸດົມສົມບູນ. ໂດຍ ຄືເຂົາອະນຸລັກສິ່ງນີ້ໄວ້. ໂອ້ ໄປ ດຽວນ້ອງຕ່າຍຊິພາຍ່າງໄປເບິ່ງເບື້ອງນັ້ນເນາະພີ່ນ້ອງ. ໄປທາງໃດລະ? ທາງໃດກໍໄດ້. ເກາະອີ່ຫຍັງບາດ ບ້ານເຮົາເອີ້ນເກາະຫຍັງ? ຄືອັນນີ້ສຳຄັນເລີຍແນ່ນ້ອງ ສິ່ງທີ່ນ້ອງແບບເປັນຄົນຂີ້ສົງໄສ. ໂດຍ ເປັນຄົນຂີ້ສົງໄສ ຖືກຕ້ອງແລ້ວທີ່ນ້ອງມາສວນແຫ່ງນີ້ ເພາະວ່າຕົ້ນໄມ້ຢູ່ສວນຈະຕຸຈັກນີ້ ເຂົາປູກໄວ້ໃຫ້ຄົນສຶກສາ. ໂອ້ ຢາກຮູ້ບໍ່ວ່າສຶກສາແບບໃດ? ມານີ້ ມານີ້ ອ້າຍຊິພາມາເບິ່ງ. ນ້ອງຕ້ອງມາເບິ່ງຂ້າງທາງເດີ. ໂດຍ ຖ້າຢາກຮູ້ວ່າກົກຫຍັງ ກົກຫຍັງ ເພາະວ່າໃນສວນນີ້ເຂົາກໍຂຽນບອກຢູ່ແລ້ວວ່າ ຖ້າໃຜບໍ່ຮູ້ຫຍັງກ່ຽວກັບຕົ້ນໄມ້ ມາສຶກສາຢູ່ສວນສາທາລະນະ ຢູ່ຈະຕຸຈັກແຫ່ງນີ້ໄດ້ ເພາະວ່າແຕ່ລະຕົ້ນມັນຈະມີຊື່ຂອງຕົ້ນໄມ້. ໂອ້ ໂອ້ ນີ້ບໍ່ ປ້າຍນີ້ບໍ່? ແມ່ນ ເນີ້ຍ ເຫັນບໍ່ ຊື່ ຕົ້ນກະທິງ. ໂອ້ ຕົ້ນກະທິງບໍ່ນີ້? ແມ່ນ ນີ້ຕົ້ນກະທິງ ນີ້ກໍມີຊື່ນີ້ ເນີ້ຍ ເນີ້ຍ ຕົ້ນພິກຸນນີ້ ເຫັນບໍ່? ຢາກນັ່ງບ່ອນໃດກໍໄດ້ບໍ່? ນັ່ງໄດ້ ອັນນີ້ນັ່ງໄດ້ ເພາະວ່າໂຕະມ້າເພິ່ນໄວ້ໃຫ້ນັ່ງ ນີ້ແຫຼະ. ຖ້າວ່າອັນນັ້ນເນາະ ແບບວ່າພັກຜ່ອນ ແບບວ່າເຮົາຢາກເອົາແນວມາກິນອີ່ຫຍັງກໍໄດ້ບໍ່? ປູສາດກິນ ກິນເຂົ້າກິນນ້ຳກໍໄດ້ບໍ່? ໄດ້ ໄດ້ ແຕ່ວ່າເຮົາຕ້ອງຮັກສາຄວາມສະອາດ. ແມ່ນ ກິນແລ້ວຕ້ອງເກັບ ຂະຫຍະ ຖິ້ມ ປັບ 2,000 ບາດ. ຖິ້ມຂະຫຍະປັບ 2,000 ບາດ. ສະເພາະເນາະ ມີກ້ອງວົງຈອນແບບ ແມ່ນ ກ້ອງວົງຈອນຍັງບໍ່ພໍນະ ເຈົ້າໜ້າທີ່ ເບິ່ງເຈົ້າໜ້າທີ່ນະ ນັ້ນເຫັນບໍ່ ເຈົ້າໜ້າທີ່ເພິ່ນຊຸມຢູ່ນະ. ແມ່ນບໍ່? ບໍ່ແມ່ນເພິ່ນບໍ່ເບິ່ງນະ ເພິ່ນເບິ່ງຕະຫຼອດນະ. ພຶດຕິກຳຂອງແຕ່ລະຄົນທີ່ມາໃຊ້ບໍລິການສວນແຫ່ງນີ້ ເພິ່ນເບິ່ງຕະຫຼອດ ຕ້ອງລະມັດລະວັງ. ມາທາງນີ້ນ້ອງຕ່າຍ ໄປເບິ່ງຂົວ. ຂົວ? ພາໄປຂ້າມຂົວ. ນີ້ເດ້ຕຶກໂຕນ້ອງຕ່າຍຢາກເຫັນນະ ນີ້ເດ້ຕຶກໂຕນ້ອງຕ່າຍທ້ວງ. ຕຶກສ້າງບໍ່? ບໍ່ແມ່ນ ອັນນີ້ຕຶກຂອງສະຖານີ BTS ສຳນັກງານ ເຫັນບໍ່? ຂ້ອຍບໍ່ຫານຂຶ້ນນະ ຂ້ອຍຢ້ານ. ຕິດກະຈົກ. ກົກຂີ້ເຫຼັກບ້ານເຮົາກໍມີ ເຮົາບໍ່ໄດ້ເອົາໄປອ່ອມທີ່ນາ. ໃສ? ຕົ້ນຂີ້ເຫຼັກ. ບໍ່ແມ່ນຕົ້ນຂີ້ເຫຼັກເດ້ຫະ. ຂີ້ເຫຼັກ ຂີ້ເຫຼັກ. ຂີ້ເຫຼັກບໍ່? ຂ້ອຍເຫັນຢູ່ພຸ້ນ. ອໍ ດຽວ ເອົາໄປອ່ອມໃສ່ໜັງ. ອ່ອມໃສ່ໜັງ. ເອີ ເຫັນຕົ້ນຂີ້ເຫຼັກກໍຊິໄປອ່ອມໃສ່ໜັງບັດນີ້. ໂອ້ ກົກບັກຂາມກໍມີອະ. ມີເບິດ. ເອີ ມີກົກບັກຂາມເນາະ. ວ້າວ ຕົ້ນໄມ້ແຕ່ລະຕົ້ນນີ້ມີແຕ່ແພງໆເດ້ ມີແຕ່ແພງໆເດ້ນາງຕ່າຍ. ອັນນີ້ຄືແບບມັນເກີດເອງບໍ່ ຫຼືວ່າເພິ່ນເອົາມາປູກ? ເພິ່ນເອົາມາປູກ. ໂອ້ ເພື່ອຊິໄດ້ຊ່ຳນີ້ເນາະ. ແມ່ນ. ໂອ້ ຕົ້ນອັນນີ້ຄືມາງາມ ແບບທຳມະຊາດເລີຍນະເນາະ. ຄ້າຍໆແບບຕົ້ນທີ່ເຂົາລ້ຽງ ລ້ຽງສັດບໍ່? ແມ່ນໆໆ. ຕົ້ນລະລະນະບໍ່? ແມ່ນໆໆ. ໂອ້ ນີ້ເຫັນບໍ່ ແຕ່ລະປ້າຍ ປ້າຍຫຍັງ ຕົ້ນແກ້ວ. ອ້າວ ຝົນຕົກແລ້ວນີ້. ຫຶ? ຝົນຕົກ ຝົນຕົກ. ຝົນຕົກບໍ່? ແມ່ນ. ໄປຫາບ່ອນຊົດໃສເອົາ ຝົນຕົກ. ເຂົາເຈົ້າເອີ້ນໜອງຫຍັງ? ຈັກໜອງຫຍັງ ແຕ່ວ່າປາຫຼາຍຫຼາຍ. ປາໂຕບັກໃຫຍ່ພຸ້ນ. ແມ່ນ ປາຫຼາຍໂພດ. ເຂົາຈະເອົາມາປ່ອຍບໍ່? ແມ່ນ ເຂົາລ້ຽງ ລ້ຽງໄວ້. ປາດ ອ້າຍເບິ່ງວິວບໍ່ໄດ້ຍິນນະ. ອັນນີ້ກົກຂີ້ເຫຼັກ. ບໍ່ແມ່ນນາ ຂີ້ເຫຼັກ ຂີ້ໃຫຍ່ແທ້. ຂີ້ເຫຼັກນາ. ບໍ່ນາ. ໂອ້ ແນ່ ມີບໍ່ຄົນ? ຮະ? ມີບໍ່ຄົນ? ມີແຫຼະຄົນຢູ່ຫັ້ນ ເຕັມພຸ້ນແຫຼະຄົນ ສຳນັກງານເນາະ ໝ່ອງເຂົາ. ນ້ອງຕ່າຍບໍ່ຫານຂຶ້ນໄປເດ້ພີ່ນ້ອງ. ຂຶ້ນໄປດຽວຊິຫຼົງ. ແມ່ນ. ດຽວຊິຫຼົງໄຫຼ. ເອົານ້ຳຕາເຈັບມື ຕິດກະດັງ. ໂອເຄ. ໄປເນາະພີ່ນ້ອງ ໂອເຄ ກະມີແຕ່ວ່າສຳລັບຄລິບນີ້ກະຊິຂໍຈົບພຽງສ່ຳນີ້ເດີ ຝາກຊັບພອດດ້ວຍການເບິ່ງໂຄສະນາໃຫ້ນ້ອງຕ່າຍແດ່ເດີ. ໄດ້ເຫັນແລ້ວ ໄດ້ເຫັນແລ້ວ. ແມ່ນ ໄດ້ເຫັນແລ້ວພີ່ນ້ອງ ໂອ້ ຄັກຂະໜາດ. ໄປ ພໍ້ກັນໃໝ່ຄລິບໜ້າເດີ. ບາຍບາຍ. ສຳລັບຄລິບນີ້ກະຊິຈົບພຽງສ່ຳນີ້ເນາະ ບາຍບາຍ.